ຕອນນີ້ກໍຍັງໃສ່ສະໂລມຢູ່ພີ່ນ້ອງເອີຍ. ຕ້ອງໄດ້ນອນພັກຟື້ນຢູ່ໂຮງໝໍກ່ອນເນາະ. ອອກມານອກແລ້ວເນາະ ເນາະ. ຕອນນີ້ກະແມ່ເຂີຍນາດີອອກມາຈາກໂຮງໝໍແລ້ວພີ່ນ້ອງເອີຍ. ຜົນກວດ ສະຫວັດດີ ສະບາຍດີທ່ານຜູ້ຊົມເນາະ ທຸກໆທ່ານ. ຕອນນີ້ເຂີຍນາດີກໍມາໂຮງໝໍພີ່ນ້ອງເອີຍ. ຕອນນີ້ມາກົດເອົາເງິນເນາະ ມາເບິ່ງແມ່ເຂີຍນາດີເຂົ້າໂຮງພະຍາບານພີ່ນ້ອງເອີຍ ຫຼືວ່າເຂົ້າໂຮງໝໍເນາະ ເພິ່ນບໍ່ສະບາຍ. ຕອນນີ້ກໍຫາກໍມາຮອດດອກພີ່ນ້ອງເອີຍ ມາຮອດ ກຳລັງວ່າຊິເຂົ້າໂຮງໝໍຫັ້ນແຫຼະ. ຈະໄປເບິ່ງວ່າ ບໍ່ຮູ້ວ່າທ່ານໝໍເພິ່ນໃຫ້ນອນພັກຟື້ນບໍ່ ຫຼືວ່າໃຫ້ກັບບ້ານເນາະ. ກະຝາກພີ່ນ້ອງເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງ. ຊ່ວງນີ້ກະຄອບຄົວເຂີຍນາດີກະມີແຕ່ຜູ້ແບບບໍ່ຄ່ອຍສະບາຍນະພີ່ນ້ອງເອີຍ. ເຂີຍນາດີກະເລີຍບໍ່ຄ່ອຍມີເວລາໄດ້ໄປທາງໃດເລີຍ. ແຕ່ລະຄລິບທີ່ເຂີຍນາດີເອົາລົງໄປບໍ່ມີຄຳວ່າຄອນເທັນພີ່ນ້ອງເອີຍ ມີແຕ່ຊີວິດຈິງທັງນັ້ນ. ເຂີຍນາດີບໍ່ມີຄອນເທັນຄືຄົນອື່ນເລີຍ ມີແຕ່ຊີວິດຈິງ. ເອົ້າ ພີ່ນ້ອງເອີຍ ຈັ່ງໃດກະໄປຕິດຕາມນຳກັນ. ດຽວເຂີຍນາດີກໍຈະໄປເບິ່ງແມ່ກ່ອນເນາະ ເພາະວ່າແມ່ມາເຂົ້າໂຮງໝໍ ເພິ່ນລົງມາແຕ່ບ້ານພຸ້ນແຫຼະ ແຕ່ວ່າເຂີຍນາດີຢູ່ເມືອງມະຫາໄຊນີ້ ກໍເລີຍວ່າມາເບິ່ງເພິ່ນ. ໄປບາດນີ້ພີ່ນ້ອງ ບໍ່ເວົ້າຫຼາຍ. ຕອນນີ້ລົດກໍຫຼາຍໆ. ຕອນນີ້ກະເຂົ້າມາຮອດໂຮງໝໍແລ້ວພີ່ນ້ອງ ເປັນຄລີນິກເມືອງຍົມມະລາດ ແຂວງຄຳມ່ວນເນາະ. ຂ້າງໆກໍຈະເປັນຮ້ານເຝີ. ພານ້ອງອາລິສາມາຫາເຖົ້າເພິ່ນ. ສະບາຍດີລູກ ສະບາຍດີ. ດຽວ ແຕ່ວ່າຕອນນີ້ແມ່ເຂີຍນາດີກຳລັງເຂົ້າໄປໂຮງໝໍແລ້ວພີ່ນ້ອງ. ໄດ້ແຕ່ລໍຖ້າຢູ່ທາງນອກເນາະ ບໍ່ໄດ້ເຂົ້າໄປນຳ. ມາກັບແມ່ນ້ອງອາລິສາ. ສະບາຍດີ. ແລ້ວກະນ້ອງອາລິສານຳກໍມາ ເພິ່ນກໍໄດ້ພາເພິ່ນມາຢ້ຽມເຖົ້າເພິ່ນຢູ່ໂຮງໝໍ. ມາແລ້ວ ບໍ່ມາ. ອັນນີ້ກໍເປັນອ້າຍເຂີຍນາດີເນາະພີ່ນ້ອງເນາະ. ນີ້ເປັນອ້າຍ ເພິ່ນກໍມາ. ມີໃຜແດ່ອ້າຍມານີ້? ຫວັງແຫຼະ. ຫວັງ. ອໍ ເປັນແນວໃດ ອັນແມ່ເມື່ອກີ້ ໄຄແດ່ລະ? ເຮັດຈັ່ງຊີ້ລະພີ່ນ້ອງເອີຍ ຄອບຄົວເຂີຍນາດີມີແຕ່ຜູ້ບໍ່ຄ່ອຍແຂງແຮງນະ ບໍ່ຄ່ອຍສະບາຍ ແຕ່ລະຄົນກໍເຈັບອອດໆແອດໆນັ້ນນີ້ຢູ່ຕະຫຼອດ. ກິນເຂົ້າຖ້າ. ທາງຄລີນິກລະເພິ່ນບໍ່ໃຫ້ນອນບໍ? ຄລີນິກເດີ ເອົາຢາມາກິນໄປພັກເບິ່ງ. ກະລອງມາເຂົ້າຄລີນິກເບິ່ງກ່ອນພີ່ນ້ອງ ຕວດເບິ່ງວ່າຖ້າທ່ານໝໍເພິ່ນໃຫ້ນອນ ກໍຄືຊິໄດ້ໄປເຂົ້າໂຮງໝໍເມືອງພຸ້ນແຫຼະ. ເມືອຍັງບໍ່ໄຄເລີຍ ຈຶ່ງມາຄົນໃໝ່ ມັນຈະໃສ່ເລືອດໃສ່ຫຍັງພຸ້ນແຫຼະ ເຂົາສະໝຸດໄພ. ເລືອດຈາງເນາະ ທ່ານໝໍກວດເນາະ. ສ່ວນຫຼາຍລາວກໍກິນເຂົ້າບໍ່ຫຼາຍແດ່ ເຂົ້າໃຈຢູ່ດອກ. ແມ່ນ ອາການຄ້າຍໆເປັນຄືແມ່ນ້ອງອາລິສາພີ່ນ້ອງ ນ້ອງເຂີຍນາດີກໍເປັນໄຂ້ເລືອດຈາງ. ແຕ່ວ່າເຮົາຕ້ອງບຳລຸງເດ້ ຜູ້ໃສ່ເສື້ອເຫຼືອງກໍຄືເອື້ອຍເນາະ ເປັນເອື້ອຍເຂີຍນາດີເອງ. ຕອນນີ້ກຳລັງລໍຖ້າຜົນກວດ ຫຼືວ່າລໍຖ້າຟັງທ່ານໝໍເພິ່ນໃຫ້ຄຳຕອບເນາະ ວ່າຊິໄດ້ເມືອບໍ່ ຫຼືວ່າ ລໍຟັງອາການເນາະ. ອີຫຼ້າຢາກເຂົ້າແມ່. ກິນແລ້ວລູກເຂົ້າ ກິນອີ່ມແລ້ວ. ເຂົ້າມີແລ້ວ ມີນະ ອັນນີ້ກໍມີຄືດຽວເອົາມາ. ຕອນນີ້ທ່ານໝໍກໍກຳລັງກວດອາການໄຂ້ຂອງແມ່ເຂີຍນາດີຢູ່ເນາະ. ເຮົາກໍນັ່ງຢູ່ຫ່າງໆ ພີ່ນ້ອງ ບໍ່ໄດ້ເຂົ້າໄປໃກ້ເພິ່ນ ເພື່ອຈະໄດ້ບໍ່ລົບກວນເພິ່ນເນາະ. ພານ້ອງລິສາມາຢ້ຽມເຖົ້າເພິ່ນພີ່ນ້ອງ. ເປັນຈັ່ງໃດແມ່? ເປັນຈັ່ງໃດ? ເມື່ອຍບໍ? ນອນບໍ່ຫຼັບ? ໂອ້ ປວດ ນອນໄດ້ໄໝ? ນາງອາລິສາມາເບິ່ງເຖົ້າ ເລືອດຈາງພີ່ນ້ອງ. ໂອ້ຍ ລູກໂດນເຖົ້າເດີລູກເອີຍ. ຕອນນີ້ກໍຍັງໃສ່ສະໂລມຢູ່ພີ່ນ້ອງເອີຍ. ຕ້ອງໄດ້ນອນພັກຟື້ນຢູ່ໂຮງໝໍກ່ອນເນາະ. ເມື່ອຍແຮງເນາະ. ຄັນເວົ້າເລື່ອງເຈັບໄຂ້ໄດ້ປ່ວຍແລ້ວອຸກໃຈເນາະ. ມາເຫັນແບບນີ້ເຂີຍນາດີກໍອ່ອນເລີຍພີ່ນ້ອງເອີຍ ບໍ່ຮູ້ແນວຊິວ່າຄືກັນ. ຕອນນີ້ມີແຕ່ທຳໄດ້ຢ່າງດຽວກໍຄືຕ້ອງໄດ້ລໍພັກ ນອນພັກ ຟັງເບິ່ງອາການກ່ອນ. ໄຂ້ຈັກມື້ລະນີ້? ຈັກມື້ລະແມ່ໄຂ້ນີ້? ແຕ່ຫຶງລະ. ແຕ່ຫຶງລະ. ແຕ່ວ່າມັນເຈັບອອດໆແອດໆ ໂຮມດຽວຫຼາຍມື້ເຂົ້ານະແມ່ເນາະ. ເປັນເດືອນ. ບັດຊິມາແຮງລະມາແຮງສອງສາມມື້ນີ້ເນາະອ້າຍເນາະ. ກະຄືວ່າລະພີ່ນ້ອງເອີຍ ຕາມກົດເກນທຳມະຊາດ ເຖົ້າແກ່ຂຶ້ນມາເຖົ້າໂອ້ລະກະຈັກ ມີແຕ່ເຈັບ ມີແຕ່ເປັນ ຄວາມເຈັບເປັນເອັນອຸ່ນ ບໍ່ມີໃຜຫ້າມໄດ້ ເກີດກັບໃຜລະກະມີແຕ່ຍອມຮັບ. ກັບໃຜກໍບໍ່ຢາກໃຫ້ເກີດນັ້ນ ເຈັບໄຂ້. ອອກມານອກແລ້ວເນາະ ເພິ່ນເນາະ. ບໍ່ກິນຫຼາຍນະມັນ. ອັນນີ້ວ່າ ເຮົາມີ ບໍ່ກິນ ມັນແຮງ. ຊື້ເຂົ້າປຽກໃຫ້ກ່ອນ ຢາກໃຫ້ເພິ່ນໄດ້ກິນແນວ ນ້ຳມັນຮ້ອນ ບາງທີອາດຈະບໍ່ມີ. ອົດກິນແບບນີ້ລະແມ່ ເຮົາບໍ່ອົດ ອົດແບບນີ້ລະ ຍັງກິນລະ. ບໍ່ຮູ້ວ່າບໍ່ຢາກ ແມ່ນຢູ່ດອກ ເຂົ້າໃຈຢູ່. ຮະ? ຕອນນີ້ກະແມ່ເຂີຍນາດີອອກມາຈາກໂຮງໝໍແລ້ວພີ່ນ້ອງເອີຍ. ຜົນກວດກະແມ່ນ ມາໄຂ່ຫຼັງເພິ່ນລີບເນາະພີ່ນ້ອງເນາະ ແລ້ວກະເລືອດຈາງນຳ. ທ່ານໝໍບອກວ່າສາເຫດທີ່ ໂດຍລູກໂດຍ ໂດຍ ສາເຫດທີ່ອັນເລືອດຈາງກໍຍ້ອນວ່າມາໄຂ່ຫຼັງເພິ່ນລີບເນາະ. ແຕ່ວ່າຕອນນີ້ອອກມາຈາກໂຮງໝໍ ກຳລັງກິນເຂົ້າທ່ຽງພີ່ນ້ອງເອີຍ. ທ່ານໝໍເພິ່ນກໍວາງຢາ ແລ້ວກະພ້ອມກັບຜົນກວດຫັ້ນແຫຼະ ເພິ່ນກໍແນະນຳໃຫ້ເມືອກິນຢາຢູ່ເຮືອນ ແລ້ວກະບຳລຸງຮັກສາກ່ຽວ ກໍຄືກິນບຳລຸງກ່ຽວກັບການກິນນີ້ແຫຼະເນາະ ເພິ່ນວ່າ. ຕອນນີ້ກໍອອກມາຈາກໂຮງໝໍແລ້ວພີ່ນ້ອງເອີຍ ກຳລັງກິນເຂົ້າກິນນ້ຳຢູ່. ບໍ່ດື້ລູກເອີຍ ບໍ່ດື້. ໄປ ເຂົ້າໄປ ໄປ. ໄປລູກນະ ເຂົ້າໄປ ໄປ. ລູກບໍ່ດື້ ມາ ມາລູກມາ. ໄປລູກໄປ. ຕອນນີ້ກະ ໂດຍ ຕອນນີ້ກະກິນເຂົ້າກິນນ້ຳຮຽບຮ້ອຍແລ້ວພີ່ນ້ອງເອີຍ ກະຊິໄດ້ອອກກັບບ້ານເນາະ. ນ້ອງອາລິສາກະດື້ໆ. ໂພດໂພ. ມີແຮງ. ໂດຍ ໂດຍ. ສະຫຼຸບແລ້ວກໍຄືບໍ່ໄດ້ນອນໂຮງໝໍເນາະ ພີ່ນ້ອງເນາະ. ທ່ານໝໍເພິ່ນແຈ້ງຜົນກວດແລ້ວ ເພິ່ນກໍວາງຢາວາງຫຍັງໃຫ້ ແລ້ວກໍຊິໄດ້ອອກເມືອ ເພາະວ່າຕອນນີ້ອາການແມ່ເຂີນນາດີກໍຄ່ອນຂ້າງທີ່ຈະອາການດີຂຶ້ນແດ່ແລ້ວນະ. ທ່ານໝໍເພິ່ນກໍເລີຍບໍ່ໄດ້ໃຫ້ນອນ. ຕອນນີ້ນ້ອງອາລິສານີ້ນະ ດື້ແຮງນະ ລູກເອີຍ ບໍ່ດື້ລູກ ລຸກໄວ້ ລຸກ ລຸກ. ແມ່ນ. ອຸ້ມເອົາລູກເອີຍ ອຸ້ມເອົາລູກຊະ. ດື້ ດື້ ຢູ່ເຮືອນບໍ່ໄດ້ດື້ປານນີ້. ນາດີກໍຊິໄດ້ອອກເມືອກ່ອນພີ່ນ້ອງເອີຍ. ພຸ້ນແຫຼະ ອີກສອງສາມມື້ພຸ້ນແຫຼະ ຈັ່ງຊິໄດ້ຂຶ້ນເມືອຢາມເພິ່ນ ແລ້ວກໍເມືອຫຼິ້ນບ້ານເນາະ. ແຕ່ວ່າຕອນນີ້ຍັງບໍ່ທັນໄດ້ເມືອເທື່ອ ຊິໄດ້ເມືອບ້ານນາດີກ່ອນ. ໂດຍ ເອົາ ຢູ່ດີມີແຮງແມ່ ເດີນທາງປອດໄພ. ໂດຍ ໂດຍ ໂດຍ. ບາຍບາຍ. ເຂົາເຈົ້າຂີ່ລົດຮຸນໄດມາພີ່ນ້ອງເອີຍ. ອີກສອງສາມມື້ພຸ້ນລະ ເຂີນນາດີຈັ່ງຊິໄດ້ຂຶ້ນເມືອຫຼິ້ນບ້ານເກີດເນາະ. ແຕ່ວ່າຕອນນີ້ຊິໄດ້ເມືອບ້ານນາດີກ່ອນພີ່ນ້ອງເອີຍ. ເມືອຕ້ອງໄດ້ເຊັກລົດເຊັກຫຍັງກ່ອນ ກ່ອນຊິເມືອ ເພາະວ່າບ້ານເຂີນນາດີ ທາງເມືອຄ່ອນຂ້າງທີ່ຈະຍາກໜ້ອຍໜຶ່ງເນາະ ແລ້ວກະຂ້າມພູເຂົານຳ ກໍເລີຍຕ້ອງໄດ້ເຊັກລົດກ່ອນ. ຕອນນີ້ຍັງເມືອບໍ່ໄດ້ ອີກສອງສາມມື້ພຸ້ນລະ ເຂີນນາດີຈັ່ງຊິເມືອ. ຕອນນີ້ເຂີນນາດີກໍມາຮອດເຮືອນແລ້ວພີ່ນ້ອງ. ຕ້ອງຂໍອະໄພນຳເນາະ ທີ່ບໍ່ໄດ້ຖ່າຍຄລິບຕອນຂີ່ລົດມາເນາະ ຍ້ອນວ່າເສັ້ນທາງມັນຍາກພີ່ນ້ອງ ຍາກລູກສາວນຳ ກໍເລີຍບໍ່ໄດ້ຖ່າຍ. ກະສຸດທ້າຍນີ້ກໍຕ້ອງກາບຂອບພະຄຸນເນາະ FC ເນາະ ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເປັນກຳລັງໃຈໃຫ້ເຂີນນາດີ ໃນການໄປໂຮງໝໍ ຫຼືວ່າພາແມ່ເຂີນນາດີໄປເຂົ້າໂຮງໝໍເນາະ. ສຳລັບອາການຂອງເພິ່ນກະຖືວ່າຢາກດີຂຶ້ນໜ້ອຍໜຶ່ງແຫຼະພີ່ນ້ອງເອີຍ. ແລ້ວກະຕິດຕາມເບິ່ງໄປນຳກັນນີ້ລະ. ເພິ່ນກະໄຂ້ບໍ່ສະບາຍໄດ້ດົນແລ້ວພີ່ນ້ອງ ກະເຂົ້າໃຈຢູ່ດອກ. ອີກຢ່າງກະຄົນເຖົ້າຄົນແກ່ເພິ່ນເນາະ ພູມຕ້ານທານກໍອາດຈະບໍ່ດີປານໃດນະ. ເຈັບອອດໆແອດໆ ຕາມພາສາຄົນເຖົ້າຄົນແກ່ແຫຼະ ແຕ່ກໍບໍ່ຢາກໃຫ້ເປັນດົນພີ່ນ້ອງເອີຍ. ເຂີນນາດີກໍເປັນຫ່ວງແມ່ ຄອບຄົວບໍ່ສະບາຍ ເຂີນນາດີກໍບໍ່ມີຄວາມສຸກຄືກັນ ບໍ່ວ່າໃຜດອກ ນີ້ກໍໄດ້ ຖ້າຖືກກັບໃຜ ໃຜກໍບໍ່ໂອເຄຄືກັນເນາະ. ຄຳວ່າເຈັບໄຂ້ໄດ້ປ່ວຍວ່າຊັ້ນຊະ ແຕ່ມັນກະເປັນເລື່ອງກົດເກນຂອງທຳມະຊາດ. ບໍ່ມີໃຜຫ້າມໄດ້ ບໍ່ມີໃຜບັງຄັບໄດ້ເນາະ ບໍ່ມີໃຜຢາກໃຫ້ເກີດວ່າຊັ້ນຊະ. ກະສຸດທ້າຍນີ້ກໍຕ້ອງກາບຂອບພະຄຸນເນາະ FC ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກະເປັນກຳລັງໃຈໃຫ້ເຂີນນາດີຕະຫຼອດມາເນາະ. ກະຊິໄດ້ຂໍຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ ໄວ້ຕິດຕາມໄດ້ໃນ EP ໜ້າເນາະ. ສຳລັບ EP ນີ້ກະຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ ແລ້ວພົບກັນໃໝ່ພີ່ນ້ອງເອີຍ. ຂໍອະນຸຍາດຈົບຄລິບ ຂໍກ່າວຄຳວ່າສະບາຍດີ ສະຫວັດດີ.